ກາບທັກທາຍສະບາຍດີເດີ FC ສາວນາງເບິດທຸກຄູ່ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກໍຕອນບ່າຍໆເນາະ ມັນກໍພໍດີຊ່ວງມັນແດດແຮງ ພໍ່ແມ່ພີ່ນ້ອງ. ສາວນາງກໍຊິພາໄປເບິ່ງ ໄປຖາມເບິ່ງສາວເທືອງ ເພາະວ່າມື້ຄືນນີ້ເພິ່ນເຈັບທ້ອງ ສາວນາງກໍບໍ່ໄດ້ໄປຫາເພິ່ນເຊົ້ານີ້ ເພາະວ່າສາວນາງໄປຫາເຫັດແຕ່ເຊົ້າ ພໍ່ແມ່ພີ່ນ້ອງ. ສາວນາງກໍເລີຍຊິໄປຮອບບ່າຍໆນີ້ແຫຼະເນາະ ຖາມເບິ່ງເປັນຈັ່ງໃດ ເພິ່ນຍັງໄຄແນ່ບໍ່ ຫຼືວ່າຍັງເຈັບແຮງຄືເກົ່າ ຫຼືວ່າເພິ່ນໄປຫາໝໍແລ້ວບໍ່ ຫຼືແນວໃດເນາະ. ສາວນາງກໍບໍ່ຮູ້ຄືກັນ ກໍຊິໄປເບິ່ງງົວເລີຍພຸ້ນ ນາງມວຍເພິ່ນກໍໄປລ້ຽງງົວຢູ່ພຸ້ນແຫຼະ. ສາວນາງກໍຊິໄປຖາມເບິ່ງສາວເທືອງ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດມາຈັ່ງໃດກໍໄດ້ ເພິ່ນລົງທ້ອງເນາະ ໄຄແນ່ບໍ່ ຫຼືແນວໃດ. ໂອ້ຍ ໝາອັນນີ້ເນາະ ເສ ເອົາແລ້ວໝາ ມາຫາກວ່າແດດ ແດດແທ້ ແດດແຮງແທ້ ອັນນີ້ ເປັນອະໄລຜູ້ເຈັບທ້ອງເຈັບໄສ້ນີ້ ຮະ ເນາະ. ໂດຍ ໂດຍ ເປັນອະໄລເຈັບທ້ອງເຈັບໄສ້ ປ້າກໍໄປຫາເຫັດຮອດບໍ່ໄດ້ອັນນັ້ນຊ້ຳ ໄຄແນ່ແຫຼະ ໄຄແນ່ແລ້ວ. ເອີ ຍັງເມື່ອຍຢູ່ ເພາະວ່າຖ່າຍ ມື້ຄືນນີ້ກໍທ່ຽວຖ່າຍຢູ່ເດ້. ເອີ ຍັງເມື່ອຍຢູ່ເນາະ. ແມ່ນ. ຄືນນີ້ກໍຍັງທ່ຽວຖ່າຍອີກ. ແມ່ນ ທ່ຽວຖ່າຍ ແຕ່ກິນຢານະຫັ້ນໄດ໋. ຖ່າຍມັນກໍບໍ່ອັນນັ້ນຫັ້ນນະ ຖ່າຍມັນກໍບໍ່ຄືຕອນນັ້ນນະ ຕອນ ຖ່າຍ ສະບາຍດີ. ມາແຕ່ໃສ? ມາແຕ່ໄລ່ງົວ ຖືໄມ້ແສ້ມາພ້ອມ ພໍ່ແມ່ພີ່ນ້ອງ. ມັນຊິໄປພຸ້ນອີກເດ້ຫະ. ໃສ ໄປໃສ ໄປທາງໃດ? ເຂົ້າສວນອ້ອຍອີກ ບໍ່ເຂົ້າດອກ ເຂົ້າກໍປ່ອຍມັນເຂົ້າໂລດ. ໄຄແນ່ແຫຼະ ປ້າລະວ່າ ອ້າວ ເຂົ້າໄປໂຮງໝໍບໍ່ ວ່າເປັນໃດ ໄປຖາມເບິ່ງ. ມາແຕ່ຫາເຫັດ ແລ້ວກະກິນເຂົ້າ ແລ້ວກະອອກໄປຫຍັງ ໄປວຽກຂ້າງນອກໜ້ອຍໜຶ່ງ ແລ້ວກໍເລີຍກັບມາເບິ່ງວ່າເຊົາເມື່ອຍແລ້ວ ຈະໄປຈອບເບິ່ງກ່ອນວ່າ. ບໍ່ໄດ້ໄປດອກ ຄັນບໍ່ໄດ້ເປັນແຮງອີ່ຫຼີເດ້. ໄດ້ກິນຢາແລ້ວມັນກໍອັນນັ້ນ. ມື້ຄືນນີ້ໄດ້ຈົນໄດ້ອັນຄານຂຶ້ນຄັນໄດມື້ຄືນ. ສຽງແມ່ພັດ. ຄັນໄດ້ມາຢູ່ຄືນນີ້ກໍບໍ່ໄດ້ອັນນັ້ນເລີຍ ຄືນອນຄືຟັງຢູ່ສະໝ້ອຍສະໝ້ອຍວ່າ ຄືບໍ່ເຫັນມາເອີ້ນ ຫຼືວ່ານອນບໍ່ຮູ້ເມື່ອບໍ່ ຈົ່ມຢູ່ໄດ໋. ຢ້ານວ່າປ້ານາງນອນບໍ່ຮູ້ເມື່ອວ່າ ຈົ່ມຢູ່. ວ່າຊິໃຫ້ລູກຕົ້ມມັນນ້ຳຮ້ອນໃຫ້ມື້ຄືນ ມື້ຄືນນີ້ເດ້. ບໍ່ອັນລົບກວນໃຜດອກວ່າ ບໍ່ໄດ້ເປັນແຮງປານໃດ. ຢ້ານວ່າແບບເຈັບແຮງຢູ່ ປ້າບອກຢ່າໄປປ່ອຍມັນເຈັບແຮງ ຮູ້ສຶກວ່າເຈັບແລ້ວ ເຮົາກໍຕ້ອງກິນຫືດກິນຢາໂລດ ເພາະວ່າປະໃຫ້ເຈັບແຮງມັນບໍ່ໄດ້ ດຽວມັນເປັນໄປທາງໃໝ່ ຢ້ານ ເພາະວ່າມັນແມ່ນຢູ່ລົງທ້ອງ ລົງທ້ອງມັນບໍ່ງ່າຍເດ້ ລົງທ້ອງຫະ ໄປຮອດສາມສີ່ເທື່ອນີ້ກໍ ໂອ້ຍ ບໍ່ໄຫວໂລດ. ບໍ່ໄຫວ ເມື່ອຍ. ອັນນີ້ຄືວ່າເປັນແຕ່ເຊົ້າພຸ້ນວ່າ. ເປັນແຕ່ເຊົ້າ ອົດ ອົດເອົາເລຍລໍໄດ້. ເປັນແຕ່ເຊົ້າກໍອົດເອົາ ພໍ່ແມ່ພີ່ນ້ອງ ຈົນຄ່ຳ ວານນີ້ສາວນາງ ສາວນາງຄິດວ່າເພິ່ນບໍ່ໄດ້ເປັນແຮງ ກໍໄດ້ຍິນຢູ່ເພິ່ນວ່າເຈັບທ້ອງ ເຈັບທ້ອງ ບັດແລ້ວບັດມາເບິ່ງຕອນແລງຈົນວ່າກະໂຈະກະໂຈະ ສາວນາງຫາກບໍ່ໄດ້ຖ່າຍຄລິບໃຫ້ FC ເບິ່ງດອກ ເພາະວ່າມັນອົນຊຸດອົນຊື່ ກັບເມືອເອົາຢາໃຫ້ເພິ່ນເມັດໜຶ່ງ ໃຫ້ເພິ່ນກິນໃສ່ນ້ຳເກືອ ສາວນາງກໍຈັກແນວເຮັດເດ້ຊະ ຈັກຊິເຮັດແນວໃດວ່າຄັນບໍ່ໄປຫາໝໍໂລດ. ຕື່ນມາກໍພໍດີຕາຕຸບຕາໂພ ຕື່ນເຊົ້າມາ ນ້ອງມວຍເພິ່ນວ່າເປັນພະຍາດເອື້ອຍຕາຕຸບຕາໂພ. ເຊົ້ານີ້ຫະ. ໂດຍ. ເອີ ມາຢ້ຽມເລີຍເຊົ້າ. ນ້ອງມວຍເພິ່ນມາຖາມ ເພິ່ນນີ້ປ້າບໍ່ໄດ້ຢູ່ເດ້ຊະ ຕື່ນມາໄປຫາເຫັດແຕ່ເຊົ້າພຸ້ນ. ເພິ່ນຖາມເປັນຕາຕຸບຕາໂພດອກ ເພິ່ນວ່າບໍ່ຈັກ ເອື້ອຍກໍບໍ່ຮູ້ວ່າເປັນອີ່ຫຍັງ. ເປັນຂຶ້ນມານຳແຂນເພິ່ນນະ. ເອີ ອ້າວ ເປັນໄຂ້ຂຶ້ນໄປນະ. ໂດຍ. ໄຂ້ຂຶ້ນແລ້ວກໍເປັນຜົດເປັນອັນນັ້ນ. ໄຂ້ຂຶ້ນ. ຫຼັງຈາກລົງທ້ອງແລ້ວ. ຫຼັງຈາກລົງທ້ອງແລ້ວເປັນແບບຊີ້. ເຮົາມາເຊົ້ານີ້ເຮົາເລີຍຖາມເປັນຫຍັງແທ້. ເອີ. ຕາກະຕູບກວ່ານີ້ໄດ໋ມື້ເຊົ້ານີ້ນະ. ບໍ່. ຕາຕູບແຮງເລີຍ. ເອີ. ແບບມີແນວແພ້ນີ້ ແບບແພ້ກົກໄມ້ກົກຕອກເນາະ. ໂດຍ. ບັດກໍຄືບໍ່ໄດ້ໄປທາງໃດ? ກໍບໍ່ໄດ້ໄປໃສ ຖ້າອັນເຮັດວຽກຢູ່ເຮືອນແມ່ຕູ້ແກ້ວນີ້ກໍບໍ່ໄດ້ໄປໃສ. ແຕ່ກ່ອນຍັງວ່າໄປຫາໜໍ່ໄມ້ ຍາມໜໍ່ໄມ້ນ້ຳມັນເນາະ. ແມ່ນ. ຄາວຽກແລ້ວແບບບໍ່ໄດ້ໄປໃສ ມັນ ຍັງວ່າ ຢ້ານວ່າເຮົາໄປໂດນກັບກົກໄມ້ກົກຕອກເນາະ. ໂດຍ. ກົກໄມ້ທີ່ວ່າມັນອັນນັ້ນຫັ້ນນະ. ໂດຍ. ລົງທ້ອງແລ້ວກໍເປັນແນວນີ້ເນາະ ກໍງຶດຢູ່ໄດ໋ ອັນນີ້ກໍບໍ່ເຄີຍເຫັນ ກໍບໍ່ເຄີຍເຫັນຄືກັນ. ຄັນບໍ່? ແມ່ນ. ເອີ ໃຊ່ງົວເຮົາໄປທາງໃດ? ຄັນ ຄັນແລ້ວມັນກໍຂຶ້ນ ມັນບໍ່ແມ່ນເດ້ທາງນີ້. ໂອ້ ອັນນັ້ນໄດ໋. ເອີ ແມ່ນໂຕນີ້ນະ. ຄັນແລ້ວກໍເປັນຜືດຂຶ້ນ. ນີ້ງົວເຈົ້ານີ້ ກໍມີ ຂຶ້ນແຕ່ໃນນີ້ ມັນກໍບໍ່ໄດ້ລາມໄປທົ່ວ ມັນຂຶ້ນ. ເອົາໄປສ່ອງງົວອີກແລ້ວ ພໍ່ແມ່ພີ່ນ້ອງ. ເຫັນແລ້ວ ເຫັນເບິດສາມ. ແມ່ນ. ເຫັນແລ້ວ ຢ່າມັນນະ ໂຕນ້ອຍ ບໍ່ຕ້ອງຫ່ວງມັນດອກ ມັນບໍ່ໄປໃສໂຕນ້ອຍ. ວ່າບັດມາບັດມືດຟ້າຄະນະຝົນຄືນນີ້ເນາະ. ໂດຍ. ຢ້ານຢູ່ປະມານ 2 ທຸ່ມປາຍນີ້ແຫຼະ ເມືອຄືນນີ້ຫະ. ບອກເພິ່ນຢູ່ວ່າຄັນນັ້ນລະ ໃຫ້ເພິ່ນໄປປຸກ. ໃຊ່ ຄືໄດ້ຍິນຂ່າວວ່າຊິທັງສ້າງມັນ ມື້ອື່ນ. ມື້ອື່ນເຂົາໄດ້ບອກ. ອື່ນແຫຼະ ປະມານບໍ່ແກ່ນ້ຳໃຫ້. ແມ່ນ ປະມານແກ່ນ້ຳໃຫ້. ຍາຍລາວບໍ່ຢູ່ ໄປໃສເນາະ? ໄປບ້ານນ້ອຍ. ເອີ ຄ່ຳພຸ້ນແຫຼະລາວມາເນາະ. ໂດຍ. ນ້ຳສາງແລ້ວກໍຖາມກ່ອນ. ນີ້ໄຄແນ່ແລ້ວບັດນີ້ເນາະ. ແມ່ນ ໄຄແນ່ແລ້ວ ເທົ່າໃດຍັງເມື່ອຍໜ້ອຍໜຶ່ງ. ໂດຍ ໂດຍ. ກິນເຂົ້າກິນນ້ຳມັນຍັງຊັ້ນ? ນີ້ນະ ບ່າວໂອເພິ່ນກັບບ່າວອີ່ຫຍັງບໍ່ຮູ້ ແລ້ວເພິ່ນຊື້ເຫັດມາໃຫ້ແກງ. ເອີ ໂອ້ ກິນເຫັດອີກແລ້ວ ຈັກໜ້ອຍຜິດທ້ອງອີກເດີ. ຊິມນຳແຕ່ເພິ່ນນະ. ເອີ ເຫັດຫຍັງ? ເຫັດເຜິ້ງ. ເອີ ເພິ່ນໃຫ້ແກງ ໃຫ້ເພິ່ນສູ່ເພິ່ນກິນ ແລ້ວກໍເລີຍແກງສູ່ເພິ່ນກິນ. ໂດຍ ໂດຍ. ພາກັນກິນແກງເຫັດເນາະມື້ນີ້. ໂດຍ. ເອົາ ຊັ້ນນອນພັກຜ່ອນຊະ ປ້າກໍບໍ່ລົບກວນເດີຊະ. ໂດຍ. ໂດຍ ໂດຍ ເອົາ ເຊົາໄວໆ. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກໍມາຖາມສາວເທືອງເພິ່ນແລ້ວຮຽບຮ້ອຍ ເພິ່ນກໍວ່າເຈັບທ້ອງ ພໍ່ແມ່ພີ່ນ້ອງ. ພີ້ ເພິ່ນຊິຖາງສ້າງທາງພີ້ໄດ໋ ບ່າວໂອລິບອກ ຖາງສ້າງທາງຂ້າງກັບໂພນນີ້ເນາະ. ກໍດີມົກດີໃຈນຳນ້ອງນຳນຸ່ງ ເພິ່ນໄດ້ນ້ຳສ້າງກໍໄດ້ ສາວນາງກໍໄດ້ເນາະ ກໍດີໃຈນຳເພິ່ນ ພໍ່ແມ່ພີ່ນ້ອງ. ພໍມີຜູ້ໃຫຍ່ຊ່ອຍໃຫ້ເພິ່ນມີນ້ຳສ້ອງນ້ຳສ້າງ ພໍໄດ້ມີນ້ຳໃຊ້ ມັນກໍໂອເຄ ຄົນເຮົາ ເພາະວ່າກະອີ່ຕົນເພິ່ນຢູ່ ເພາະວ່າເພິ່ນບໍ່ມີນ້ຳສ້າງ ເພິ່ນບໍ່ມີນ້ຳ ບໍ່ມີນ້ຳໃຊ້ ມັນກໍຄືວ່າລຳບາກເນາະ ພໍ່ແມ່ພີ່ນ້ອງ. ກໍຖາມທາງນ້ອງເພິ່ນເຈັບທ້ອງວານນີ້ ເພິ່ນແບບເພິ່ນລົງທ້ອງ ເພິ່ນລົງທ້ອງແລ້ວ ບັດນີ້ສາວນາງກໍເລີຍມາ ອັນນັ້ນ ມາເຫັນເພິ່ນແຕ່ເຊົ້າ ອັນສາວນາງກະໄດ້ຍິນຢູ່ ເພິ່ນເວົ້າວ່າ ປ້າ ເຮົາຫັ້ນເຈັບທ້ອງ ເຈັບທ້ອງແລ້ວ ບັດນີ້ຄິດວ່າ ສາວນາງຄິດວ່າເພິ່ນຊິເຈັບບໍ່ແຮງປານໃດ ຄິດວ່າທຳມະດາ ທຳມະດາແລ້ວ ບັດນີ້ບັດຄ່ຳມາ ບັດວ່າຍ່າງບໍ່ໄດ້ ສາວນາງເຫັນເພິ່ນໂຈມທ້ອງໄປກະໂຈະກະໂຈະ ເອົ້າ ສາວນາງກໍເລີຍຖາມວ່າ ສາວເທືອງ ເຈົ້າເປັນຫຍັງ ວ່າເຈັບທ້ອງ ປ້າ ເອົາ ເຈົ້າເຈັບທ້ອງຫຍັງ ເຈັບທ້ອງຖ່າຍ ວ່າ ເອົາ ເຮົາໄປຖ່າຍຫັ້ນແຕ່ເຊົ້ານີ້ປ້າ ວ່າ ເອົ້າ ເຈົ້າຊື້ຢາກິນແລ້ວຍັງ ວ່າ ເອົ້າ ຢາກໍບໍ່ໄດ້ກິນ ເອົ້າ ສາວນາງກໍເລີຍຮ້າຍແດ່ແລ້ວວ່າ ເອົາ ເປັນຫຍັງເຈົ້າຈັ່ງບໍ່ຊື້ຢາກິນ ສາວນາງວ່າ ເພາະວ່າເຈົ້າປະປ່ອຍໃຫ້ຕົວເອງເຈັບແບບຊີ້ແລ້ວມັນລຳບາກແລ້ວນ້ອງນຸ່ງເອີຍ ເຈົ້າກໍຕ້ອງກິນຢາ ຕ້ອງເບິ່ງຕົວເອງເນາະ ພໍ່ແມ່ພີ່ນ້ອງ ຄັນເຮົາບໍ່ເບິ່ງເຮົາເອງກໍຈັກໃຜຊິເບິ່ງ. ສາວນາງຄິດວ່າອັນນີ້ອັນເພິ່ນໄຄແນ່ແລ້ວ ສາວນາງກໍຕື່ນມາແລ້ວໄປຫາເຫັດດິນເຫັດດອນນັ້ນແຫຼະ ເພາະວ່ານ້ອງມວຍເພິ່ນຢູ່ນຳງົວ ແລ້ວກໍນ້ອງມວຍມາຫາແຕ່ເຊົ້ານີ້ ຖາມເພິ່ນວ່າ ເອີ ເທືອງເປັນຈັ່ງໃດ ເອີ ໄຄແນ່ແລ້ວ ຫາກຕາຕູບຕາໂພງເບິດ ເພິ່ນວ່າເຊົ້ານີ້ຕາຕູບແຮງ ສາວນາງກໍບໍ່ໄດ້ຢູ່ດອກ ບໍ່ໄດ້ເຫັນ ແລ້ວກໍມາແຕ່ຫາເຫັດ ແລ້ວກໍເລີຍເອົາເບິ່ງມາຖາມເບິ່ງນ້ອງເພິ່ນ. ເອົາ ສຳລັບຄລິບນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກໍເວົ້າຫຼາຍໃຫຍ່ຫ່າງ ພໍ່ແມ່ພີ່ນ້ອງ ເວົ້າຫຼາຍເກີນໄປແລ້ວເນາະ. ເອົາ ກະຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ FC ຂອງສາວນາງເນາະ. ບໍ່ວ່າຢູ່ໃສກະຝາກກົດໄລ້ ກົດແຊໃຫ້ສາວນາງ ເພື່ອໄດ້ເຮັດຄລິບຕໍ່ໆໄປ ພໍ່ແມ່ພີ່ນ້ອງ. ໃຫ້ກຳລັງໃຈສາວນາງແດ່ ກະບໍ່ຂວມໂຄສະນາ ໃຫ້ຝາກກົດຕິດຕາມສາວນາງ ພໍ່ແມ່ພີ່ນ້ອງ. ຈະເຝົ້າເບື່ອສາວນາງເດີ FC ເບິດທຸກຜູ້ທຸກຄົນເນາະ. ຝາກກົດໄລ້ກົດແຊໃຫ້ສາວນາງ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ສາວນາງກະຊິລາໄວ້ສ່ຳນີ້ ພໍ່ແມ່ພີ່ນ້ອງ ກະຖ້າໄປຕິດຕາມອີກຄລິບໜ້າ. ໄປທາງໃດມາທາງໃດ ສາວນາງກະຊິຖ່າຍລົງໃຫ້ FC ໄດ້ເບິ່ງອີກຄືເກົ່າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິລາໄປເລີຍເດີ ພໍ່ແມ່ພີ່ນ້ອງ. ກາບສະບາຍດີ.